ຢ້ຽມນ້ອງລຳຄານ. ໄປເຮັດງານແລ້ວ. ໄປເຮັດງານແລ້ວ? ໂດຍ. ເອົ້າ ພີ່ນ້ອງເອີຍເນາະ ເພິ່ນໄປແຕ່ດົນນະບໍ່? ໂດຍ. ໄປໄດ້ຈັກເດືອນແລ້ວເນາະ? ໄປໄດ້ເດືອນໜຶ່ງ. ໄດ້ເດືອນໜຶ່ງ. ໂດຍ. ໂອ້ ຂຶ້ນເຮືອນແລ້ວເພິ່ນກໍໄປບໍ່? ໂອ້ ມື້ຂຶ້ນເຮືອນນະ ທາງນ້ອງເພິ່ນກໍໂທບອກວ່າແສນຢູ່ ແຕ່ວ່າພໍດີ ອັນ ຈັກແມ່ນຍາກຫຍັງແຫຼະມື້ນັ້ນ ພໍດີຄາວຽກແດ່ ກໍເລີຍບໍ່ໄດ້ມາ. ຜູ້ນີ້ແມ່ນໃຜຊະຜູ້ນີ້? ອັນນີ້ນະ ນ້ອງພາ. ຮະ? ນ້ອງຫຍັງເກາະ? ນ້ອງພາ. ນ້ອງພາ ພີ່ນ້ອງເອີຍເນາະ ຂັງເຮືອນໄວ້ໃຫ້ນ້ອງລຳຄານ. ວັນນີ້ນ້ອງພາຢູ່ແທນບັດນີ້ເນາະ. ໂດຍ. ເບິ່ງ ຂຶ້ນມາເບິ່ງກ່ອນພີ່ນ້ອງເອີຍ. ນັ່ງຢູ່ນີ້ກໍໄດ້ລະ ນັ່ງຢູ່ ເຮືອນກໍຮົກ ບໍ່ໄດ້ປັດ. ຮະ? ເຮືອນກໍຮົກ. ໂດຍ. ໂຕ ໂອ້ ເອົາ ໃຜຈະນອນຢູ່ຫັ້ນລະ? ປູໄວ້ຊື່ ໆ. ປູໄວ້ຊື່ໆບໍ່? ໂດຍ. ໂອ້ ພີ່ນ້ອງເອີຍ ຂີ້ຝຸ່ນເນາະ. ອັນນີ້ຈະເປັນໝ່ອງທາງນ້ອງພາເພິ່ນນອນ ພີ່ນ້ອງເອີຍ. ປາກຸ້ງປາກັ້ງເນາະ ຂໍອະນຸຍາດນຳ ພີ່ນ້ອງເອີຍເນາະ ອັນ ຖ່າຍໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເນາະ. ເຄື່ອງຂອງທີ່ວ່າບໍ່ແສນຄືຊື້ມາແຕ່ກ່ອນເນາະ. ຫ້ວຍເຂົ້າເພິ່ນກໍຍັງໜຶ້ງໃຊ່ບໍ່ຈັກບໍ່ລະ? ຮະ? ຍັງບໍ່ທັນໄດ້ໃຊ້ຊ້ຳເນາະ. ໂດຍ. ໂອ້ ຍັງບໍ່ທັນໄດ້ໃຊ້ຊ້ຳ ພີ່ນ້ອງເອີຍນະ. ນອນຜູ້ດຽວຕິ? ໂດຍ. ເຈົ້າຈັກປີເຈົ້ານະ? 13. 13 ປີ. ໂດຍ. ຊື່ນ້ອງພາບໍ່? ໂດຍ. ອາຍຸ 13 ປີ ເຈົ້າຢູ່ກັບໃຜລະ? ຢູ່ກັບພໍ່ແມ່. ຢູ່ກັບພໍ່ແມ່. ໂດຍ. ຫາກສ່ວນຫຼາຍພໍ່ເຈົ້າບໍ່ໄດ້ ເອົາ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາມື້ນີ້ກະຢູ່ພີ້ເດີ ພີ່ນ້ອງເດີ ຢູ່ບ້ານນ້ອງລຳຄານ ພີ່ນ້ອງເອີຍ. ຕັ້ງແຕ່ມື້ໃສ່ພຸ່ມໃສ່ຜາເນາະ ເພິ່ນຂຶ້ນຢູ່ຂຶ້ນເຮືອນໃໝ່ ກະບໍ່ໄດ້ມາເລີຍ ພີ່ນ້ອງເອີຍ ທາງບໍ່ແສນກະໄດ້. ມື້ນີ້ກະຖືວ່າມີໂອກາດໄດ້ແວະວຽນເຂົ້າມາທາງນີ້ເນາະ ກັບທັກທາຍສະບາຍດີເດີ ພີ່ນ້ອງເດີ ສະບາຍດີເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ພົບພໍ້ກັບຊ່ອງບໍ່ແສນຄືເກົ່າ ມື້ນີ້ເດີນທາງເຂົ້າມາຫາທາງນ້ອງລຳຄານ ພີ່ນ້ອງເອີຍເນາະ. ບໍ່ຮູ້ວ່າເພິ່ນຈະຢູ່ເຮືອນຫຼືບໍ່ ຫຼືວ່າຈັ່ງໃດເນາະ. ມື້ນີ້ກໍມີໂອກາດໄດ້ມາອັບເດດ ພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ. ເອົາ ສະບາຍດີອີກຮອບເດີ ພີ່ນ້ອງເດີ ສະບາຍດີເບິດສູ່ຜູ້ສູ່ຄົນຄືເກົ່າ ພີ່ນ້ອງເອີຍເນາະ. ມື້ນີ້ກໍເດີນທາງມາຄົນດຽວ ພີ່ນ້ອງເອີຍເນາະ ມາພີ້ແຫຼະ ບ້ານຂອງທາງນ້ອງລຳຄານເນາະ. ຕັ້ງແຕ່ມື້ເຮັດເຮືອນເຮັດຊານເພິ່ນແລ້ວ ພີ່ນ້ອງເອີຍ ແລ້ວກໍຊື້ທີ່ຢູ່ທີ່ນອນບໍ່ ມາໃຫ້ເພິ່ນຕອນນັ້ນເນາະ. ລ່າສຸດກໍແມ່ນມື້ຊື້ທີ່ນອນ ພີ່ນ້ອງເອີຍ ມາໃຫ້ເພິ່ນ ແລ້ວກໍບໍ່ໄດ້ເຂົ້າມາເລີຍ. ມື້ນີ້ທາງເຮົາກໍມາອັບເດດຖາມໄຖ່ເພິ່ນອີກເທື່ອໜຶ່ງ ພີ່ນ້ອງເອີຍເນາະ ວ່າເປັນຈັ່ງໃດ. ງຽບຫາຍໄປດົນເຕີບເນາະ. ໄປ ດຽວເຮົາໄປຖາມໄຖ່ເພິ່ນກ່ອນວ່າເປັນຈັ່ງໃດ. ຝາກພີ່ນ້ອງຕິດຕາມໄດ້ເດີ ພີ່ນ້ອງເດີເນາະ. ໄປ ມື້ນີ້ກໍເດີນທາງມາຄົນດຽວ ພີ່ນ້ອງເອີຍ ເພາະວ່າທາງບ່າວບຸນເຜີຍເນາະ ບ່າວບຸນເຜີຍ ບ່າວສາດີ ເພິ່ນກະບໍ່ໄດ້ມານຳມື້ນີ້. ທາງບໍ່ຈິດເພິ່ນກະໄປວຽກອີກທາງໜຶ່ງ ພໍດີເພິ່ນ ອັນ ທາງບ່າວບຸນເຜີຍເພິ່ນກະໄປກົນມັນເນາະ ໄປກົນມັນ ພີ່ນ້ອງເອີຍ. ແລ້ວກະທາງບ່າວສາດີກະກັບບໍ່ສະບາຍແດ່ວ່າຊັ້ນເນາະ ບໍ່ສະບາຍແດ່ກະເລີຍຢຸດກ່ອນເນາະ ພີ່ນ້ອງເອີຍ. ຄືມີເກີບຢູ່ເດ້ເນາະ ເກີບນ້ອງລຳຄານບໍ່ ຫຼືວ່າຈັ່ງໃດນີ້ເນາະ. ເພາະວ່າຖາມບ້ານຄົນໃກ້ເຮືອນຄຽງນີ້ກ່ອນ ພີ່ນ້ອງເອີຍ. ຄົນມາຍັງຄືເຕັມຢູ່ແທ້? ຈັກເຂົາອັນ ປ່ອນບັດ. ຫຶ? ປ່ອນບັດ. ປ່ອນບັດ. ແມ່ນ. ເລືອກຕັ້ງບໍ່? ໂດຍ. ອໍ ເພິ່ນເລືອກຕັ້ງ. ໂດຍ ໂດຍ. ເອົາ ສະບາຍດີເດີ. ໂດຍ. ເຈົ້າໄດ້ວ່າທີ່ວ່າອັນ ໄດ້ລູກຕົວ ຄອດລູກຕົວນັ້ນນະ. ໂດຍ. ອໍ ໂດຍ ໂດຍ. ເອົາລະ ໃສ່ໄມໃຫ້ແດ່. ໃຜນະ? ປ້າ. ປ້າບໍ? ເພິ່ນມາແຕ່ໃສນະ? ມາແຕ່ໂຮງຮຽນ. ມາແຕ່ໂຮງຮຽນ. ໂດຍ. ອັນ ແວະເຂົ້າມາຢ້ຽມນ້ອງລຳຄານ. ໄປເຮັດງານແລ້ວ. ໄປເຮັດງານແຫຼະ? ໂດຍ. ເອົ້າ ພີ່ນ້ອງເອີຍເນາະ ເພິ່ນໄປແຕ່ດົນແລ້ວບໍ່? ໂດຍ. ໄປໄດ້ຈັກເດືອນແລ້ວເນາະ? ໄດ້ເດືອນໜຶ່ງ. ໄດ້ເດືອນໜຶ່ງ. ໂດຍ. ໂອ້ ຂຶ້ນເຮືອນແລ້ວເພິ່ນກໍໄປບໍ່? ໂອ້ ມື້ຂຶ້ນເຮືອນນະ ທາງນ້ອງເພິ່ນກໍໂທບອກວ່າແສນຢູ່ ແຕ່ວ່າພໍດີ ອັນ ຈັກແມ່ນຍາກຫຍັງແຫຼະມື້ນັ້ນ ພໍດີຄາວຽກແດ່ ກໍເລີຍບໍ່ໄດ້ມາ. ຜູ້ນີ້ແມ່ນໃຜຊະ ຜູ້ນີ້? ອັນນີ້ນະ ນ້ອງພາ. ຮະ? ນ້ອງຫຍັງເກາະ? ນ້ອງພາ. ນ້ອງພາ. ໂດຍ. ທີ່ວ່າບ່າວຄຳຖ່າຍເຈົ້າໄປຕັກນ້ຳຕອນນັ້ນບໍ່? ແມ່ນບໍ່? ໂດຍ. ເຈົ້າບໍ່ໄດ້ເຂົ້າໂຮງຮຽນບໍ່ມື້ນີ້? ເຂົ້າແຕ່ເມືອ. ຮະ? ເມືອ ບໍ່ມີອາຈານ. ເຂົ້າຕອນເຊົ້າ. ໂດຍ. ເຂົ້າຕອນເຊົ້າ ຕອນແລງມາແລ້ວ ເລີກແລ້ວບໍ່? ໂດຍ. ພີ່ນ້ອງເອີຍເນາະ ພໍດີມີ ມື້ນີ້ກໍເລີຍແວະມາຫາທາງນ້ອງເພິ່ນກ່ອນ. ໃຜຈະຢູ່ຫັ້ນ ຢູ່ເຮືອນນະ? ນອນເຮືອນ. ເຈົ້າບໍ່? ໂດຍ. ເຈົ້ານອນຢູ່ຫັ້ນບໍ່? ໂດຍ. ໂອ້ ຈະໄປນອນຢູ່ພຸ້ນ. ໂດຍ. ນອນເຝົ້າ. ໄປນອນ ເຈົ້ານອນຢູ່ຫັ້ນ ບັດນີ້ນອນກັບໃຜນະ? ນອນຜູ້ດຽວ. ນອນຜູ້ດຽວເລີຍ? ໂດຍ. ອ້າວ ແຕ່ກີ້ນອນກັບນ້ອງລຳຄານບໍ່? ໂດຍ. ເພິ່ນໄປເຮັດວຽກຕິເນາະ? ເພິ່ນໄປເຮັດວຽກຫຍັງນະ? ເປັນແມ່ບ້ານ. ເປັນແມ່ບ້ານບໍ່? ໂດຍ. ເປັນແມ່ບ້ານຢູ່ວຽງບໍ່? ໄປວຽງພຸ້ນ. ໂດຍ. ເພິ່ນກໍໄປເຮັດວຽກແຫຼະພີ່ນ້ອງເອີຍເນາະ ຄິດວ່າຊິພໍ້ເພິ່ນ. ແອ້ມຝາເຮືອນໃຫ້ແລ້ວວ່າ ໄປທຳງານເດີ ໄປທຳງານເພິ່ນກໍໄດ້ເນາະ. ໂດຍ. ເຈົ້າບັດນີ້ນອນຢູ່ຫັ້ນເນາະ? ໂດຍ. ນອນຜູ້ດຽວເລີຍ? ໂດຍ. ຄືບໍ່ມີຜູ້ມານອນເປັນໝູ່ບໍ່? ບໍ່. ບໍ່ຢ້ານບໍ່? ບໍ່. ບໍ່ຢ້ານ. ທາງນ້ອງເພິ່ນນອນພີ່ນ້ອງເອີຍເນາະ. ນ້ອງລຳຄານເພິ່ນໂທມາຫຼິ້ນນຳຢູ່ບໍ່ຊະ? ກໍໂທ. ໂທມາຢູ່ເນາະ. ພີ່ນ້ອງເອີຍ ຢູ່ເຮືອນກັບໃຜແດ່ຊະນີ້? ທາງພໍ່ເຈົ້າບໍ່ໄດ້ຢູ່ບໍ່? ບໍ່ ນອນນາ. ໄປນອນນາ. ຢູ່ກັບແມ່ ແມ່ກໍໄປທາງນັ້ນ ທາງເວົ້າ. ເພິ່ນເລືອກຕັ້ງຕິມື້ນີ້ຕິ? ໂດຍ. ລົດເຕັມຢູ່. ເພິ່ນມາແຕ່ໂຮງຮຽນ ບໍ່? ໂອ້ ເພິ່ນມາແຕ່ໂຮງຮຽນເພິ່ນບໍ່? ໂດຍ. ມາແຕ່ໂຮງຮຽນພີ່ນ້ອງເນາະ ມາກໍຖືດີຖືກັນເພິ່ນພາກັນເລືອກຕັ້ງເນາະ. ມື້ນີ້ເປັນມື້ເລືອກຕັ້ງ. ກິນອີ່ຫຍັງ ໝາກອີ່ຫຍັງນະ ອີ່ຫຼ້າ? ໝາກຫຍັງນະ? ກິນໝາກຫຍັງ? ພາກັນກິນຫຍັງນະ? ຮະ? ໝາກຫຍັງ? ຈັກໝາກຫຍັງກໍເອີ້ນບໍ່ຮູ້. ສະລາວ. ໄປ ພາບ່າວໄປເບິ່ງເຮືອນໜ່ອຍໄປ ພາບ່າວໄປເບິ່ງໜ່ອຍໄປ. ລູກນອນບໍ່? ໂດຍ. ໄດ້ຈັກເດືອນແລ້ວກໍລູກເຈົ້ານະ? 2 ໄດ້ 2 ເດືອນແລ້ວ. ໂອ້ ໄດ້ 2 ເດືອນແລ້ວເນາະ ເພາະວ່າເພິ່ນຕັ້ງແຕ່ຢູ່ ເພິ່ນຢູ່ໄຟຢູ່ນີ້ແຫຼະພີ່ນ້ອງເອີຍ. ເນາະ ໂອ້ ພີ່ນ້ອງເອີຍເນາະ ຂັງເຮືອນໄວ້ໃຫ້ນ້ອງລຳຄານ ວັນນີ້ນ້ອງພາ ນ້ອງພາຢູ່ແທນບັດນີ້ເນາະ. ໂດຍ. ເບິ່ງ ຂຶ້ນມາເບິ່ງກ່ອນພີ່ນ້ອງເອີຍ. ນັ່ງຢູ່ນີ້ກໍໄດ້ລະ ນັ່ງຢູ່ນອກ ເຮືອນກໍຮົກ ບໍ່ໄດ້ປັດ. ຮະ? ເຮືອນກໍຮົກບໍ່? ໂດຍ. ໂຕ ໂອ້ ເອົາ ໃຜຈະນອນຢູ່ຫັ້ນລະ? ປູໄວ້ຊື່ໆ. ປູໄວ້ຊື່ໆບໍ່? ໂດຍ. ໂອ້ ພີ່ນ້ອງເອີຍ ຂີ້ຝຸ່ນເນາະ. ອັນນີ້ຈະເປັນໝ່ອງທາງນ້ອງພາເພິ່ນນອນພີ່ນ້ອງເອີຍ. ປາກຸ້ງປາກັ້ງເນາະ ຂໍອະນຸຍາດນຳພີ່ນ້ອງເອີຍເນາະ ອັນຖ່າຍໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເນາະ. ເຄື່ອງຂອງທີ່ວ່າບໍ່ແສນຄືຊື້ມາແຕ່ກ່ອນເນາະ. ຫ້ວຍເຂົ້າເພິ່ນກໍຍັງໜຶ້ງຊ້ຳບໍ່ຈັກບໍ່ລະ? ຮະ? ຮະ? ຍັງບໍ່ທັນໄດ້ໃຊ້ຊ້ຳເນາະ. ໂດຍ. ໂອ້ ຍັງບໍ່ທັນໄດ້ໃຊ້ຊ້ຳພີ່ນ້ອງເອີຍນະ. ນອນຜູ້ດຽວຕິ? ໂດຍ. ເຈົ້າຈັກປີເຈົ້ານະ? 13. 13 ປີ. ໂດຍ. ຊື່ນ້ອງພາບໍ່? ໂດຍ. ອາຍຸ 13 ປີ. ເຈົ້າຢູ່ກັບໃຜລະ? ຢູ່ກັບພໍ່ແມ່. ຢູ່ກັບພໍ່ແມ່. ໂດຍ. ຫາກສ່ວນຫຼາຍພໍ່ເຈົ້າບໍ່ໄດ້ຢູ່ບ້ານບໍ່? ເພິ່ນນອນນາ? ບາງທີກໍຢູ່ ບາງທີກໍນອນນາ. ບາງທີກໍຢູ່ ບາງທີກໍນອນນາເນາະ. ໂດຍ. ເຈົ້າເຂົ້າໂຮງຮຽນ ມ.ໃດເກາະ? ມ.1. ນະ ຮອດ ມ.1 ແຫຼະ. ໄກບໍ່ໄປຮຽນ? ກໍໄກຢູ່. ໄກຢູ່ຕິລະ. ໄກຢູ່. ໄປບ້ານ ໄປທາງໃດ? ໄປໂຮງຮຽນ? ໄປບ້ານນາໄລດົງ. ນາໄລດົງບໍ່? ໂດຍ. ໄປນາໄລດົງ. ໄປແນວໃດ? ຂີ່ລົດໄປ? ໂດຍ. ຂີ່ລົດຫຍັງໄປ? ຂີ່ລົດໄຟຟ້າ. ອໍ ຂີ່ລົດໄຟຟ້າໄປ ພີ່ນ້ອງເອີຍເນາະ. ຕັ້ງໃຈຮຽນເດີ ຮຽນເກັ່ງໆ. ໂດຍ. ນ້ອງອັນ ອ້າຍເພິ່ນນັ້ນຢູ່ບໍ່? ນ້ອງລຳຄານນະ ເພິ່ນໂທມາຢູ່ບໍ່? ໂທຢູ່. ເພິ່ນໄປໄດ້ເດືອນໜຶ່ງແລ້ວຕິ? ໂດຍ. ພີ່ນ້ອງເອີຍ ຄົນຫຼາຍບໍ່? ຄົນມາຫຼາຍບໍ່ ມື້ອັນຂຶ້ນເຮືອນເພິ່ນ? ກະບໍ່ໄດ້ຫຼາຍ ເພາະວ່າເຮືອນຫຼັງນ້ອຍ ແລ້ວເຂົາກໍບໍ່ໄດ້ບອກຫຼາຍ. ແບບວ່າເຮັດພໍເປັນພິທີວ່າຂຶ້ນມານອນເຮືອນໃໝ່ເນາະ. ໂດຍ. ນ້ອງພາເພິ່ນມານອນຢູ່ນີ້ແຫຼະ ເຮືອນນ້ອງລຳຄານນີ້ແຫຼະ ພີ່ນ້ອງເອີຍ. ເພາະວ່າເພິ່ນ ແຕ່ກ່ອນກໍນອນກັບນ້ອງລຳຄານເນາະ. ໂດຍ. ນ້ອງລຳຄານໄປແລ້ວກໍນອນຜູ້ດຽວບັດ. ຖືວ່ານ້ອງເພິ່ນກະເກັ່ງເດ້ພີ່ນ້ອງເອີຍເນາະ ບໍ່ໄດ້ອັນ ນອນຜູ້ດຽວກໍໄດ້ ເກັ່ງອີ່ຫຼີ. ນຶກວ່າເພິ່ນຍັງຢູ່ບ້ານຢູ່ຊັ້ນດອກ. ກໍເລີຍແວະມາຢ້ຽມນ້ອງເພິ່ນກ່ອນວ່າເປັນຈັ່ງໃດເດ້ວ່າ ແລ້ວວ່າບໍ່ຢູ່. ເພິ່ນຊິມາເຫິງບໍ່ແລ້ວລະ ຮູ້ບໍ່? ເດືອນ 5 ເຂົາ ລາວວ່າຊິເມືອ. ເດືອນ 5 ບໍ່? ໂດຍ. ເດືອນ 5 ເພິ່ນຊິມາ. ໂດຍ. ອໍ ເດືອນ 5 ເດືອນນີ້ກະເດືອນຫຍັງວະ? ເດືອນ 3. ເດືອນ 3 ບໍ່? ໂດຍ. ເດືອນ 3 ເນາະ ເດືອນ 3 ແລ້ວເດ້ພີ່ນ້ອງເອີຍ. ກະຈັກໜ້ອຍກະເດືອນ 5 ສົງການບໍ່ເນາະ ເພິ່ນຊິມາ. ໂດຍ. ຊ່ວງສົງການ. ເພິ່ນກໍໄດ້ຢູ່ລະວ່າງເງິນ. ໂອ້ຍ ບໍ່ຮູ້. ໂອ້ຍ ຮ້າຍກັນແທ້. ລົມພັດ. ໄປ ໄປ ໄປຢູ່ພຸ້ນແລ້ວບາດນີ້ ໄປ. ໄປ ໂທມາຈັກບາດນີ້. ມາກໍພໍດີຖືກມື້ເພິ່ນເລືອກຕັ້ງພີ່ນ້ອງເອີຍ. ທາງພາກັນເຮັດຫຍັງຊະ? ອັນວ່າຜູ້ນີ້ເປັນໃຜເກາະ? ເຈົ້າເອີ້ນວ່າໃດ? ເອື້ອຍ. ເອື້ອຍບໍ່? ເອີ້ນເອື້ອຍພີ່ນ້ອງເອີຍ. ເປັນນ້ອງຜົວ. ພີ່ເອື້ອຍ ພີ່ເອື້ອຍ ເປັນນ້ອງຂອງຜົວ. ໂດຍ. ໃສທາງອັນພໍ່ຄົນນ້ອຍເພິ່ນໄປທາງໃດຊະມື້ນີ້? ໄປເຮັດງານ. ໄປເຮັດງານບໍ່? ລົງເຮັດວຽກແລ້ວ. ໄປເຮັດວຽກຢູ່ໃສ? ວຽງ. ໄປວຽງພຸ້ນ. ໂດຍ. ເອົ້າ ຢູ່ແຕ່ກັບລູກ. ໄປດົນແລ້ວ ໄປຢູ່ໄປເຮັດງານ ບໍ່ມີເງິນໃຊ້ນີ້ແຫຼະ. ໂອ້ຍເນາະ. ເພິ່ນກິນເຂົ້າອັນນັ້ນບໍ່? ເຂົ້າ ເຂົ້າຊື້ ເຂົ້າຊື້ບໍ່? ໂດຍ. ເພິ່ນໄປເຮັດງານຫຍັງຊະພຸ້ນນັ້ນນະ? ກໍ່ສ້າງ. ອ້າຍເຈົ້າບໍ່? ໂດຍ. ໄປເຮັດງານກໍ່ສ້າງເນາະ. ໂດຍ. ໄປໄດ້ເປັນເດືອນແລ້ວຕິເນາະ. ພີ່ນ້ອງເອີຍ ກໍປະມານນັ້ນແຫຼະຊະເນາະ. ເຮົາກໍມາຢ້ຽມນ້ອງລຳຄານພີ່ນ້ອງເອີຍເນາະ ຄິດວ່າຊິພໍ້ເພິ່ນມື້ນີ້. ກະທາງນ້ອງເພິ່ນກະ ຮະ ແມ່ນຫຍັງນະ ທາງນ້ອງເພິ່ນກະໄປໄດ້ດົນເຕີບແລ້ວເນາະ ຈົນຮອດເດືອນໜຶ່ງແລ້ວພີ່ນ້ອງເອີຍ. ແຕ່ວ່າຊ່ວງໜຶ່ງນະ ອັນນັ້ນຢູ່ພີ່ນ້ອງ ຊ່ວງເພິ່ນຊິ ອັນນີ້ນ້ອງເພິ່ນເວົ້າຢູ່ເນາະ ເພິ່ນໂທມາ ເພິ່ນໂທມາບອກຢູ່ວ່າຊິໄປວຽງ ແຕ່ວ່າເຮົາຍັງບໍ່ຮູ້ວ່າເພິ່ນໄປຕອນໃດຊີ້ນະ ມື້ໃດຊີ້ນະ. ເພິ່ນວ່າໄປໄດ້ບໍ່ວ່າຊັ້ນນະ ທາງບໍ່ແສນກະ ກະແລ້ວແຕ່ທາງນ້ອງເພິ່ນວ່າຊັ້ນນະ ກະເພິ່ນໄປຫາເງິນຫາຄຳ ພໍໄດ້ມາໃຊ້ຈ່າຍເດ້ເນາະ. ໂດຍ. ແຕ່ວ່າເຮົາກະບໍ່ຮູ້ວ່າເພິ່ນລົງໄປມື້ໃດຊີ້ນະ. ມື້ນີ້ກໍເລີຍມາບອກມາແຈ້ງ FC ໃຫ້ເພິ່ນຮູ້ພີ່ນ້ອງເນາະ ວ່ານ້ອງໆເພິ່ນນະໄປເຮັດວຽກຢູ່ວຽງແລ້ວ. ພໍ່ເພິ່ນເຮັດວຽກຫຍັງຢູ່ນະ? ປູກໝູບໍ່? ບໍ່ໄດ້ປູກ. ບໍ່. ບໍ່ໄດ້ປູກໝູ ນຶກວ່າປູກໝູນະ. ປູກໝູ່ໝາກແຕງເດ້ເນາະ ບໍ່ໄດ້ປູກຕິ? ບໍ່. ຈັກໂມງແຫຼະ ຂຶ້ນໄດ້ໜຶ້ງເຂົ້າແຫຼະ? ຄ່ຳແຫຼະ. ຫາເບິ່ງຊະພີ່ນ້ອງເອີຍເນາະ ເບິ່ງ ເຮົາກໍເອົາຂອງຕ້ອນມາໃຫ້ນ້ອງເພິ່ນກ່ອນ ເພາະວ່າບໍ່ໄດ້ມີຫຍັງດອກ ມາມື້ນີ້ກໍຄືມາຢ້ຽມມາຢາມທາງນ້ອງເພິ່ນນີ້ແຫຼະເນາະ ມາຢ້ຽມມາຢາມທາງນ້ອງເພິ່ນ ມາອັບເດດໃຫ້ພີ່ນ້ອງເບິ່ງ ພີ່ນ້ອງເອີຍ. ເບິ່ງ ເອົາຂະໜົມໃຫ້ເພິ່ນກ່ອນ. ພີ່ນ້ອງເອີຍ ເອົາຂະໜົມໃຫ້ເພິ່ນກ່ອນ ພໍໄດ້ ມີ ດຽວຊິໄປຫານ້ອງ ໃຫ້ເພິ່ນພາໄປອີກເທື່ອໜຶ່ງ ພີ່ນ້ອງເອີຍ. ເອົາລະ ຂະໜົມມາ. ໂດຍ ຂອບໃຈເດີ. ໂດຍ ໂດຍ. ຈ້າ. ເອົາ ກະບໍ່ມີຫຍັງເດີ ມື້ນີ້ກະທາງອ້າຍເຂົ້າມາຢ້ຽມຢາມທາງນ້ອງນ້ຳຄານນີ້ແຫຼະ ເພິ່ນບໍ່ຢູ່ຊ້ຳເນາະ. ໂດຍ. ບໍ່ເປັນຫຍັງພີ່ນ້ອງເອີຍ ກະພຸ້ນແຫຼະ ຊ່ວງເດືອນເພິ່ນມາພຸ້ນແຫຼະ ເດືອນ 5 ບໍ່? ໂດຍ. ເດືອນ 5 ເພິ່ນມາພີ່ນ້ອງເອີຍ. ໄປຫາເງິນມາຕໍ່ເຕີມເຮືອນໃໝ່ອີກບໍ່ເນາະ? ທາງອັນນັ້ນເດ້ຊະ ບໍ່ມີໃຜມາຢູ່ໄດ້ບໍ່? ບໍ່ມີໃຜນອນນຳໄດ້ບໍ່? ພີ່ນ້ອງ ອັນ ມີແຕ່ລາວຫັ້ນແຫຼະຢູ່ເນາະ. ໂດຍ. ສ່ວນຫຼາຍກໍມີແຕ່ນ້ອງນ້ຳຄານນັ້ນແຫຼະຢູ່ ພີ່ນ້ອງເອີຍ. ຕັ້ງແຕ່ອ້ອມໄຟອ້ອມຝາແລ້ວ ແລ້ວກະມັນກະເປັນຕາຢູ່ແຫຼະເນາະ. ໄຟເດ້ຊະ ໄຟໃຊ້ຢູ່ໃສເນາະ? ບໍ່ມີ ບໍ່ມີໄຟ. ບໍ່ໄດ້ມີໄຟບໍ່? ໂດຍ. ບໍ່ໄດ້ມີໄຟ. ມີແຕ່ເພິ່ນຕໍ່ຢູ່ນີ້ ໄປສຽບຢູ່ນີ້ ແລ້ວໄປນັ້ນຢູ່ພຸ້ນ. ເອົາຕໍ່ສາຍໄປບໍ່? ໂດຍ. ອໍ ຕໍ່ປັກໄປ. ຕໍ່ສາຍໄປພີ່ນ້ອງເອີຍ. ອັນນີ້ກໍເປັນທາງ ຊິວ່າຈັ່ງໃດນະ ເປັນພີ່ນ້ອງກັນແລ້ວວ່າກັບອັນນ້ອງນ້ຳຄານ ນ້ອງສາວແຕ໋ວນະ. ໂດຍ. ພີ່ນ້ອງກັນ ພີ່ນ້ອງເອີຍ. ເອົາ ຈັ່ງຊັ້ນລະເດີຫຼ້າເດີ. ໂດຍ. ຂອບໃຈຫຼາຍໆ ຕັ້ງອົກໃຈຮຽນເດີ. ໂດຍ ຂອບໃຈຫຼາຍໆ. ມື້ນີ້ວັນຫຍັງກໍມື້ນີ້ບໍ່? ວັນຄານ. ວັນຄານເນາະ. ໂດຍ. ວັນຄານ. ເສັງແລ້ວບໍ່? ເສັງແລ້ວ. ເສັງຈັກພາກຮຽນແລ້ວ? ພາກຮຽນໜຶ່ງ. ຍັງພາກຮຽນສອງບໍ່ບາດນີ້? ໂດຍ. ເອົາ ຕັ້ງໃຈຮຽນເດີ ຮຽນໃຫ້ເກັ່ງ ເສັງໃຫ້ໄດ້. ໂດຍ. ໂດຍ ໂດຍ. ເອົາ ສະບາຍດີເດີຫຼ້າເດີ. ໂດຍ ສະບາຍດີ. ໂດຍ ໂດຍ. ນ້ອງພາ ພີ່ນ້ອງເອີຍ ອາຍຸ 10 ປີບໍ່? 12. 13. 13. 13 ປີນີ້. 13 ປີ ພີ່ນ້ອງ ຢູ່ເຮືອນຢູ່ຊານນີ້ແຫຼະ. ເອົາ ຕື່ນແລ້ວບໍ່ນະ? ຕື່ນແລ້ວ. ເບິ່ງໆ ດຽວໄປຫາເພິ່ນກ່ອນ ເອົາມາໃຫ້ບ່າວຢູ່. ແຮງໜັກ. ຫື? ເປັນຫຍັງນະ? ຫື? ໄດ້ຈັກເດືອນແລ້ວ ກໍຈະເວົ້າກິນນີ້ 2 ເດືອນບໍ່? ໂດຍ. 2 ເດືອນເດ້ພີ່ນ້ອງເອີຍ. ຜູ້ຍິງລະວ່າບໍ່? ໂດຍ. ຜູ້ຍິງ. ເອົາ ພີ່ນ້ອງເອີຍເນາະ ໂອເຄ ພີ່ນ້ອງເອີຍ ກະສຳລັບຄລິບນີ້ກໍຈະຂໍຈົບຄລິບໄວ້ສ່ຳນີ້ກ່ອນເດີພີ່ນ້ອງເດີເນາະ. ກະມື້ນີ້ເດີນທາງມາບ້ານນ້ອງນ້ຳຄານພີ່ນ້ອງ ແຕ່ວ່າເພິ່ນບໍ່ໄດ້ຢູ່ບ້ານແລ້ວ ທາງນ້ອງເພິ່ນກໍໄປເຮັດວຽກເຮັດງານພີ່ນ້ອງ ຢູ່ພຸ້ນແຫຼະເນາະ ຢູ່ວຽງຈັນພີ່ນ້ອງເອີຍ. ເພິ່ນໄປເຮັດງານບ້ານເນາະ ໄປໄດ້ເດືອນປາຍແລ້ວວ່າຊັ້ນ. ເພິ່ນກະຄືວ່າແຫຼະ ທາງນ້ອງເພິ່ນກະຢູ່ ຄັນຢູ່ບ້ານກະຢູ່ຕົວຄົນດຽວ ອາໄສຢູ່ ກະນີ້ແຫຼະ ຢູ່ໃກ້ກັບອ້າຍນ້ອງນີ້ແຫຼະ ອາໄສຢູ່ໃກ້ໆກັນພີ່ນ້ອງເອີຍເນາະ. ເພິ່ນກະໄປຫາເງິນຫາຄຳ ພໍໄດ້ມາໃຊ້ຈ່າຍເຈົ້າຂອງເອງຫັ້ນແຫຼະ ເພິ່ນກະໄດ້ເນາະ ຫາເງິນພໍໄດ້ໃຊ້ຈ່າຍນ້ອງເພິ່ນເອງຫັ້ນແຫຼະເນາະ. ຕັ້ງແຕ່ຊ່ວງແຕ່ເພິ່ນຢູ່ບ້ານ ເພິ່ນກໍບໍ່ໄດ້ຢູ່ຊື່ໆດອກພີ່ນ້ອງ. ທາງນ້ອງເພິ່ນກໍໄປເຮັດວຽກເຮັດງານ ຫຼືວ່າໄປຕັດອ້ອຍ ຕັດອ້ອຍແຕ່ກ່ອນເນາະ ເພິ່ນກໍໄປຕັດອ້ອຍຕັດຫຍັງຫັ້ນແຫຼະພີ່ນ້ອງ. ເພິ່ນກໍບໍ່ໄດ້ຢູ່ຊື່ໆເນາະ. ໄປຊະ ສຳລັບຄລິບນີ້ລຳລາໄປກ່ອນ ມີໂອກາດທີ່ຊິມາອັບເດດໃຫ້ພີ່ນ້ອງເບິ່ງເນາະ. ຖ້າວ່າທາງນ້ອງເພິ່ນກັບມາມື້ໃດ ແລ້ວກໍຈັ່ງຊິມາອັບເດດໃຫ້ພີ່ນ້ອງເບິ່ງເພີ່ມເຕີມອີກເທື່ອໜຶ່ງເດີພີ່ນ້ອງເດີເນາະ. ສຳລັບມື້ນີ້ຜິດພາດປະການໃດກໍຂໍໂທດຂໍອະໄພແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ແລ້ວກໍ ຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນທີ່ເພິ່ນຕໍ່ເຕີມໃຫ້ຈົນແລ້ວຈົນທົ່ວແລ້ວ ບາດນີ້ພີ່ນ້ອງເອີຍ ກໍພໍໄດ້ຢູ່ໄດ້ເຊົາໄປເນາະ. ເອົາ ລ່ຳລາໄປກ່ອນພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ສະບາຍດີພີ່ນ້ອງເອີຍເນາະ.